ເອົາ ສະບາຍດີເນາະ ອາຈານມາເບິ່ງຂັ້ນຕອນການສ້າງຕາຕະລາງຂອງປະຖົມແກ້ວກວ້າງ ເອົາຂັ້ນ ປ.5 ເປັນແບບຢ່າງເນາະ. ໃນນີ້ເປັນຂອງອາຈານວິຊຽນເນາະ ປັນຍາວົງ ເຂົາຈະເອົາຂອງລາວນີ້ເປັນຕົວຢ່າງໃນການສ້າງຕາຕະລາງຂັ້ນ ປ.5. ເຮົາມາກຳນົດເນາະ ຊົ່ວໂມງຄະນິດສາດ, ຄະນິດສາດນີ້ 5 ຊົ່ວໂມງຕໍ່ອາທິດ, ພາສາລາວ 10 ຊົ່ວໂມງຕໍ່ອາທິດ. ເຮົາກຳນົດໄປແບບນີ້ເນາະ ໃຫ້ມັນຖືກຕ້ອງເນາະ ທັງເບິດແລ້ວເນາະ ໃນການສອນຕົວຈິງຫັ້ນ. ຄັນຖ້າຫາກວ່າມີສອງຫ້ອງເນາະ ສອງຫ້ອງ ສອງຫ້ອງນີ້ກະອາດຈະແມ່ນອາຈານຜູ້ອື່ນເນາະ, ສອງຫ້ອງເຮົາກະກຳນົດໄປເລີຍ. ອັນນີ້ໃນກໍລະນີຂອງເພິ່ນນີ້ຫ້ອງດຽວ ເພິ່ນສອນ ປ.5 ຜູ້ດຽວເນາະ. ຫຼັງຈາກເຮົາກຳນົດໂຕນີ້ຖືກ ເມນູທີ 11 ຖືກແລ້ວ ເຮົາກໍໄປເມນູທີ 12 ເມນູທີ 12 ເນາະ ປ.5 ນີ້ ເຮົາສັງເກດເບິ່ງເນາະ ປ.5 ປ.1 ປ.3 ປ.4 ປ.5 ເນາະ. ຄະນິດສາດຈັກຊົ່ວໂມງເນາະ ຈັກຊົ່ວໂມງ. ເຮົາມາສັງເກດເບິ່ງໂຕເມນູທີ 11 ນີ້ ຄູສອນພະນັກງານນີ້ ໃນນີ້ເພິ່ນໃສ່ຄະນິດສາດ 5 ຊົ່ວໂມງ ພາສາລາວ 10 ຊົ່ວໂມງເນາະ. ອັນນີ້ຂ້ອຍໄດ້ປ້ອນໄປແລ້ວ 5 ຊົ່ວໂມງ 10 ຊົ່ວໂມງ ຕາມແບບເມນູທີ 11 ເນາະ ແບບນີ້ເປະ. ຫຼັງຈາກນັ້ນເນາະ ເມນູ 11 ກັບເມນູທີ 12 ຊົ່ວໂມງສອນຄືກັນແລ້ວ ໃຫ້ມາເມນູທີ 13 ສ້າງຕາຕະລາງເນາະ. ໃນນີ້ເຮົາຊິສ້າງ ປ.5 ເຮົາກົດເຂົ້າໄປເລີຍເນາະ ເລືອກຂັ້ນຮຽນ ຫ້ອງຮຽນ ແລ້ວກໍກົດສະແດງ. ຫຼັງຈາກນັ້ນມາເບິ່ງເນາະ ວັນຈັນ ຊົ່ວໂມງທີ 1 ຊົ່ວໂມງທີ 1 ເຄົາລົບທຸງ ເຮົາບໍ່ໃສ່ກໍໄດ້ເນາະ ເພາະວ່າມັນບໍ່ແມ່ນວິຊາທີ່ເຮົາຕ້ອງປ້ອນຄະແນນ ຫຼືຖ້າອາຈານຢາກໃສ່ກໍໃສ່ໄດ້ເນາະ ແຕ່ເຮົາກໍຕ້ອງໄດ້ມາແປງຢູ່ເມນູທີ 11 ພີ້ເນາະ ມາເພີ່ມຢູ່ພີ້ ແລ້ວກໍມາເພີ່ມຢູ່ເມນູ 12 ພີ້ອີກເນາະ ເພີ່ມຊົ່ວໂມງສອນເຂົ້າໄປ. ປ.5 ຊົ່ວໂມງທີ 2 ເດ້ ແມ່ນຫຍັງເນາະ? ຖ້າເປັນຄະນິດສາດກໍໃສ່ໄປ ຄະນິດສາດອີກກໍໃສ່ໄປ. ອັນນີ້ເປັນຕົວຢ່າງເນາະ ອັນນີ້ຄຸນສົມບັດເບາະ ແນ່ ຄຸນສົມບັດຕ້ອງສັງເກດເນາະອາຈານເນາະ. ໃນນີ້ມີອາຈານທອງ ຈັນທະວົງໂສ ຂຶ້ນມານຳ ແລ້ວກໍອາຈານວິຊຽນສອນຄຸນສົມບັດຄືກັນ. ເຮົາບໍ່ເອົາເນາະ ອາຈານທອງນີ້ ເພາະວ່າລາວບໍ່ໄດ້ສອນ ປ.5 ນີ້. ໃຫ້ສັງເກດເບິ່ງຊື່ແຫຼະອາຈານ ໃຫ້ສັງເກດເບິ່ງຊື່ນີ້ແດ່ເນາະ. ໃນນີ້ເປັນອາຈານວິຊຽນເນາະ ຄຸນສົມບັດ ແລ້ວກະກົດໃສ່ ແລ້ວກະບັນທຶກໄປ ໃສ່ໄປເນາະອາຈານ ໃສ່ໄປໃຫ້ມັນເບິດເລີຍ. ຖ້າເຫຼືອເນາະ ຖ້າເຫຼືອເຮົາກະເອົາອອກ ເຮົາກະຕັດອອກ ຢູ່ເມນູທີ 11 ທີ 12 ຫັ້ນ ເຮົາກໍໄປລົດຊົ່ວໂມງຫັ້ນລົງ. ຖ້າບໍ່ພໍ ເຮົາກໍໄປເພີ່ມຢູ່ເມນູທີ 11 ຢູ່ເມນູ 12 ຫັ້ນເນາະ. ເພີ່ມເມນູ 11 ແລ້ວ ມາເພີ່ມຢູ່ເມນູ 12 ຕໍ່ ແລ້ວກໍຈັ່ງມາສ້າງຕາຕະລາງເນາະ. ກົດໄປເນາະ ພາສາລາວ ໃສ່ໄປຕາມນີ້ເນາະ ອາຈານເນາະ ໃສ່ໄປໂລດ. ກະຊິມີປະມານນັ້ນເນາະອາຈານເນາະ ການສ້າງຕາຕະລາງ. ໃຫ້ສັງເກດເບິ່ງເມນູທີ 11 ກັບເມນູທີ 12 ດີໆເນາະ ເມນູທີ 11 ກັບເມນູທີ 12 ດີໆ. ແຕ່ຖ້າຫາກໂຮງຮຽນໃດເນາະ ໂຮງຮຽນໃດທີ່ມີວິຊາຊ້ຳກັນຢູ່ເມນູທີ 12 ວິທີແກ້ເນາະ ວິທີແກ້ໃຫ້ອາຈານໄປໂຕເມນູທີ 4 ໄປເມນູທີ 4 ແລ້ວຖ່າຍຮູບເອົາວິຊາທີ່ເຮົາເປີດນີ້ໄວ້. ຫຼັງຈາກນັ້ນກົດຣີເຊັດ ຫຼັງຈາກນັ້ນກົດຣີເຊັດ ກົດຣີເຊັດແລ້ວມາເປີດຄືນຄືເກົ່າເນາະ ເປີດໃຫ້ຢູ່ຕຳແໜ່ງເກົ່າ ວິຊາເກົ່າ ແລ້ວກົດສ້າງວິວເນາະ ແລ້ວກົດສ້າງວິວ ແລ້ວເຮົາກໍມາເບິ່ງເນາະ ຫຼັງຈາກກົດສ້າງວິວແລ້ວ ເຮົາກໍມາເບິ່ງເມນູ 12 ວ່າວິຊາມັນຍັງຊ້ຳກັນບໍ່ນະ. ແຕ່ວິທີແກ້ນີ້ສ່ວນຫຼາຍແກ້ແບບນີ້ໄປແລ້ວກໍມັນກໍບໍ່ຊ້ຳກັນເນາະ ວິຊາບໍ່ຊ້ຳກັນຢູ່ໃນນີ້ ປະມານນັ້ນເນາະອາຈານເນາະ.